ເຮັດຕົວຈິງນີ້ ມັນແມ່ນອີ່ຫຍັງກັນແທ້? ຂ້າພະເຈົ້າວ່າເບິ່ງນີ້ ສິນຄ້ານຳເຂົ້ານີ້ ເບິ່ງປາແດກແທ້ໆນີ້ກໍຍັງນຳເຂົ້າມາ ທັງໆທີ່ບ້ານເຮົາບໍ່ອຶດຈັກໜ້ອຍປາແດກນີ້. ເອົ້າ ການນຳເຂົ້າສົ່ງອອກນີ້ ການສົ່ງອອກ ຫຼືວ່າການນຳເຂົ້ານີ້ນະ ຂ້າພະເຈົ້າຢາກເບິ່ງຢູ່ວ່າ ເວົ້າກັນວ່າດຽວນີ້ພວກເຮົາຕ້ອງເຮັດຈັ່ງໃດສົ່ງເສີມການຜະລິດພາຍໃນ ຫຼຸດຜ່ອນການນຳເຂົ້າ ແຕ່ວ່າດຽວນີ້ອັນເຮັດຕົວຈິງນີ້ ມັນແມ່ນອີ່ຫຍັງກັນແທ້? ຂ້າພະເຈົ້າວ່າເບິ່ງນີ້ ສິນຄ້ານຳເຂົ້ານີ້ ເບິ່ງປາແດກແທ້ໆນີ້ກໍຍັງນຳເຂົ້າມາ ທັງໆທີ່ບ້ານເຮົາບໍ່ອຶດຈັກໜ້ອຍປາແດກນີ້. ເອົ້າ ກໍຍັງນຳເຂົ້າ. ອັນສອງມານີ້ ແປ້ງນົວນີ້ລາວເຮົາກໍເຮັດໄດ້ ນ້ຳປາລາວເຮົາກໍເຮັດໄດ້ນີ້ ແລ້ວກໍບໍ່ເຫັນວ່າໃຜຊິສົ່ງເສີມ ໃຜບໍ່ເຫັນວ່າຂະແໜງພາກລັດນີ້ຊິໄປໂຄສະນາວ່າ ລາວເຮົານີ້ເຮັດແປ້ງນົວໄດ້ບໍ່ ຄວນສະໜັບສະໜູນນີ້ ບໍ່ເຫັນໃດ. ແຕ່ວ່າມີເນາະ ຜົງ ສະບູຊັກຟອກອີ່ຫຍັງຕ່າງໆກໍຫຼາຍ ກໍມີນ້ຳຢາລ້າງຖ້ວຍລ້າງຈານນີ້ກໍມີ. ແຕ່ວ່າກໍຍັງນຳເຂົ້າມາຢູ່. ອັນນີ້ນີ້ມັນເປັນແນວໃດ? ຊິເວົ້າວ່າແມ່ນອັບຕາບໍ່? ແຕ່ວ່າຂອງເຮົານີ້ລອງເບິ່ງແມ້ ຄັນວ່າອັບຕາ ເຮົາເອົາເຂົ້າໄປບ້ານເຂົາດູ ອັນໃດເຂົາຜະລິດໄດ້ນີ້ບໍ່ໄດ້ເຂົ້າໃດ. ແຕ່ວ່າເຮົານີ້ແມ່ນຫຍັງກໍຢາກຕ້ອງນຳເຂົ້າ. ສະນັ້ນນີ້ເບິ່ງດູວ່າເຮົາຊິປົກປ້ອງແນວໃດ ແລະເຮົາຊິເຮັດຈັ່ງໃດ? ໜຶ່ງ ກໍປົກປ້ອງສິນຄ້າພາຍໃນ, ສອງ ມາແລ້ວວ່າສົ່ງເສີມສິນຄ້າພາຍໃນ, ສາມ ມາແລ້ວແມ່ນເວົ້າເລື່ອງຫຼຸດຜ່ອນການນຳເຂົ້າ ແລ້ວເວົ້າເລື່ອງຮັກສາເງິນຕາພວກເຮົາໄວ້. ອັນນີ້ນີ້ເບິ່ງຄືນເບິ່ງເນາະ. ອັນນີ້ເຮົາເວົ້າຢູ່ວ່າທິດສະດີເວົ້າ ແຕ່ວ່າເຮັດຕົວຈິງນີ້ມັນເຮັດແນວໃດແທ້? ອັນນີ້ ບັດນີ້ກ່ຽວມາຫາເວົ້າເລື່ອງການຊຳລະສະສາງ. ອັນນີ້ມັນກໍຫຼາຍພາກສ່ວນທີ່ກ່ຽວຂ້ອງ. ສັງເກດເຫັນເລື່ອງການທ່ອງທ່ຽວ. ການທ່ອງທ່ຽວນີ້ສ່ວນຫຼາຍແມ່ນຕ່າງປະເທດ, ບໍລິສັດຕ່າງປະເທດ, ໂດຍສະເພາະກັນແມ່ນວ່າເຂົາກະຈອງກັນພຸ້ນແຫຼະ, ເວົ້າເລື່ອງທົວນີ້ກະຈອງກັນຢູ່ພຸ້ນ, ຢູ່ຕ່າງປະເທດພຸ້ນ, ໂອນເງິນກັນໄປຕ່າງປະເທດພຸ້ນ. ແຕ່ວ່າເຂົ້າມາຢູ່ລາວເຮົານີ້ ມາກໍມາໂຮງແຮມເຂົາອີກ, ກະຈອງກັນຈ່າຍກັນຢູ່ໄປຕ່າງປະເທດອີກ. ລາວເຮົາຈັກໄດ້ອີ່ສັງ? ອັນນີ້ແມ່ນໃຜຄຸ້ມຄອງໂຕນີ້? ຢາກໃຫ້ເບິ່ງວ່າ ກະຊິແມ່ນພົວພັນເຖິງທະນາຄານແດ່, ກະພົວພັນເຖິງຖະແຫຼງຂ່າວແດ່ບໍ ຫຼືຈັ່ງໃດທີ່ກ່ຽວຂ້ອງກັບເລື່ອງອັນນີ້ນີ້. ອັນນີ້ຂ້າພະເຈົ້າວ່າຢາກໃຫ້ເບິ່ງຄືນເນາະ ໂຕນີ້ເນາະ, ໂຕນີ້ນະ. ຂ້າພະເຈົ້ານີ້ເປັນຄົນທີ່ວ່າເວົ້າບໍ່ມີການເມືອງເດ້, ເວົ້າອັນສິ່ງທີ່ເຫັນ ແລະ ສິ່ງທີ່ຄວນຈະເຮັດ, ມັນຕ້ອງເຮັດແນວນັ້ນນະ. ຄັນບໍ່ເຮັດມັນກໍບໍ່ແກ້ ກໍບໍ່ໄດ້. ເວົ້າກັນຢູ່ນີ້ແຫຼະ, ເວົ້າໄປເວົ້າມາແຕ່ບໍ່ມີໃຜເຮັດ, ຍາກ. ບັດອັນສຸດທ້າຍນີ້ ຂ້າພະເຈົ້າຈະເວົ້າຢູ່ບ່ອນວ່າ ເລື່ອງການສົ່ງເສີມການຜະລິດສິນຄ້າ ເພື່ອຫຍັງຮັບປະກັນເລື່ອງສະບຽງອາຫານ ແລ້ວກໍເລື່ອງການສົ່ງອອກນີ້ ແລ້ວກໍປ້ອງກັນເລື່ອງຫຼຸດຜ່ອນການນຳເຂົ້ານີ້ ເວົ້າຢູ່. ແຕ່ວ່າຢູ່ໃນບົດສະຫຼຸບມັນຂຽນຢູ່, ວາລະແຫ່ງຊາດກໍຂຽນຢູ່, ແຕ່ວ່າອັນໃດແມ່ນວາລະແຫ່ງຊາດ, ອັນໃດແມ່ນອັນປົກກະຕິ ກໍບໍ່ຈະແຈ້ງເນາະ. ແຕ່ວ່າແມ່ນອັນໃດແທ້ໆທີ່ເຮົາໄປສົ່ງເສີມ ຫຼືວ່າປະຊາຊົນຕ້ອງເຮັດບໍ່ ຢູ່ຫັ້ນຫັ້ນນະ? ຂ້າພະເຈົ້ານີ້ເຂົ້າໃຈວ່າ ການສົ່ງເສີມປະຊາຊົນເຮັດນີ້ມັນບໍ່ໄດ້ຍາກ. ໜຶ່ງ ລະແມ່ນເຮັດເສັ້ນທາງໃຫ້ເຂົາດີ, ສອງ ມາມີໄຟຟ້າໃຫ້ເຂົາ, ມີນ້ຳໃຫ້ເຂົາ, ແລ້ວມັນກໍບໍ່ຍາກ, ເຂົາເຮັດເອງນະ. ຂ້າພະເຈົ້າມາເບິ່ງນີ້ນະ, ຕົວຈິງນີ້ນະ, ລາວເຮົາມັນເປັນແນວນັ້ນ. ຄັນເວລາກໍເບິດແລ້ວ, ຂ້າພະເຈົ້າຂໍເວົ້າສ່ຳນັ້ນ, ຂໍຂອບໃຈ.